ງໃດ? ມັນ ສະບາຍດີວ່າຕະເລາະ. ອໍ ນີ້ຍັງ ມັນສົ່ງຍັງບໍ່ໄດ້ເບິດເດ້ນີ້ ມັນຍັງອັນນັ້ນຢູ່. ເອີ ບໍ່ຕີບໍ່ ພີ່ນ້ອງເອີຍເນາະ. ເພາະວ່າໝ່ອງໃດໝ່ອງໜຶ່ງລືມແລ້ວ ເວລາເຮົາກົບໄມ້ແລ້ວ ຮຽບຮ້ອຍ ກົບເນາະ. ແຂ້ວມັນເປັນແນວໃດ? ຍັງບໍ່ຖືກ ຍັງບໍ່ຖືກເນາະ. ນີ້ ບໍ່ ນີ້ເນາະ ໜ້ອຍໜຶ່ງເນາະ. ບ່າວຕະໂລເພິ່ນຕອກຕະປູລົງກ່ອນພີ່ນ້ອງ. ເຈີແລ້ວລາວວ່າ ດີແຕ່ບໍ່ຖືກໜ້ອຍໜຶ່ງ. ໂດຍ ສະບາຍດີນ້ອງປັອບ ພີ່ນ້ອງເອີຍເນາະ. ໂອ້ ສຽງສະໜັ່ນເລີຍມື້ນີ້ເນາະ. ແມ່ນ. ໂອ້ໂຫ ພີ່ນ້ອງເອີຍ. ກ່ອນອື່ນກໍສະບາຍດີເດີ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ມາພົບມາເຈີກັນເນາະ ກັບເຮົາຢູ່ທີ່ບ້ານນ້ອງປັອບ ພີ່ນ້ອງເອີຍເນາະ. ໂດຍ. ຝົນຕົກຄືເກົ່າ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຈັກມື້ໃດຊິຢຸດຊິເຊົາເນາະ. ທາງພໍ່ຊ່າງເພິ່ນກໍມາຕາມນັດ ພີ່ນ້ອງເອີຍເນາະ. ເພິ່ນເວົ້າໄວ້ວ່າສອງມື້ເນາະ. ມື້ນີ້ມາເຮັດວຽກແລ້ວ ພີ່ນ້ອງເອີຍ. ນ້ອງປັອບເພິ່ນກໍຄືເກົ່າ ພ້ອມເຮັດວຽກຄືເກົ່າ ພີ່ນ້ອງເອີຍ. ຕື່ນແຕ່ເຊົ້າພຸ້ນບໍ່ ປັອບ? ໂດຍ. ໂອ້ ພໍ່ຊ່າງມາແຕ່ເຊົ້າພຸ້ນບໍ່? ໂດຍໆ. ໂອ້ຍ ແມ່ນຫຍັງຫັ້ນນະ? ກະຕຸກ. ເກີບບໍ່? ກະຕຸກ ກະຕຸກບໍ່? ໂດຍ. ອໍ ກໍຊິຫຼາຍປີເນາະ. ໂດຍ. ເພື່ອມັນຊິລະລາຍ ເປັນແບບ ເປັນພວກຢາງພວກຫຍັງຫັ້ນນະ. ໄປເອົາອີກບໍ່? ເພິ່ນໄປ ໄປເອົາອີກບໍ່ ພໍ່ປູ່? ໄດ້ບໍ່? ຕົວນີ້ກໍໄດ້. ໄດ້. ຂົນໃຫ້ມັນເຕັມອັນນັ້ນເລີຍເນາະ. ແລ້ວກໍເທຖ່ານ ເທໃຫ້ມັນແໜ້ນໜາ. ດິນອັນນີ້ເປັນດິນພູເຂົາໄຟເດ້ນີ້ ດິນແດງໆນີ້ເນາະ ປັອບ. ວ່າດິນ ພໍ່ປູ່ ນີ້ເອົາຢູ່ເບື້ອງນີ້ເດີ. ໂອ້ ພໍ່ປູ່ເຈົ້າບໍ່ນີ້ນະ? ໂດຍ. ໂອ້ ເຫັນລູກຊາຍລາວແລ້ວບໍ່? ເຫັນແລ້ວລູກຊາຍລາວ? ເຫັນແລ້ວ. ເຫັນຈັກເທື່ອ? ເຄີຍເຮັດວຽກນຳກັນ. ເຄີຍເຮັດວຽກນຳກັນ? ໂດຍ. ກໍເລີຍເອີ້ນພໍ່ປູ່ໃນອະນາຄົດ. ຫຍອກລາວບໍ່ຈັກ? ໂດຍ. ຫຍັງອັນນີ້ຊະ? ດິນແບບນີ້ບໍ່ມີຂີ້ກະເດືອນເນາະ ພີ່ນ້ອງເອີຍ. ດຳຄັກອີ່ຫຼີຫຼໍ ປູກຫຍັງກໍງາມ ດິນແບບນີ້ນະ ພີ່ນ້ອງເອີຍ. ງາມບໍ່ໃຫ້ເວົ້າ ປູກມັນນີ້ງາມ ເກັ່ງມັນນີ້ ມັນດຳເນາະ ຢູ່ຂ້າງລ່າງດຳເດ້ ພີ່ນ້ອງ. ໂອ້ ຄືກັບມັນເຮົາກໍຄືກັນ ເຮົາປູກຫຼາຍປີກໍຍັງຄືເກົ່າ ເພາະວ່າແບບ ເຂົາເອີ້ນວ່າຫຍັງເກາະ ແບບປ ປ່າອຸດົມສົມບູນບໍ່ ແບບຫຍ້າຫັ້ນບໍ່ຂາດສາຍ ແບບຫຍ້າຫຼາຍແຮງ. ດິນໝ່ອງເຈົ້າປູກເປັນແບບນີ້ບໍ່? ບໍ່ແມ່ນ ດິນດຳ. ດິນດຳແບບນີ້. ໂດຍ. ແບບມັນກໍງາມ ຄັນມັນບໍ່ຕາຍນະ. ອັນນີ້ກໍເຈົ້າຂຸດຂຶ້ນມາແຕ່ພື້ນຫວານີ້ນະ? ອັນນີ້ຫາຂຸດມາແຕ່ຫ້ອງນ້ຳດິນ. ເພາະວ່າຂຸດລົງມາແຕ່ ຂຸດຂຶ້ນມາແຕ່ພຸ້ນເນາະ. ແມ່ນ. ຢູ່ພື້ນດິນພຸ້ນພີ່ນ້ອງເອີຍ ເພາະວ່າຢູ່ເທິງນີ້ມັນຊິເປັນແບບ ດິນດຳເບິດ ດິນດຳຄືນ້ອງປັອບເວົ້າ. ປາ ປາແລ້ວ. ໃສ່ໃຫ້ມັນເຕັມອັນໝ່ອງທີ່ພໍ່ກໍ່ຂຶ້ນບໍ່ພໍ່? ໂດຍ ໃສ່ແຕ່ຊ່ຳນີ້ແຫຼະ. ນີ້ ໃສ່ປູນຂຶ້ນ ໃສ່ແຕ່ໝ່ອງນີ້ເນາະ. ໂດຍ ໃຫ້ມັນພຽງນີ້ເນາະ ແລ້ວກໍເທປູນແມ່ນບໍ່ນີ້? ໂດຍ. ຕ້ອງແບບໃຫ້ມັນຢຽບໃຫ້ມັນແໜ້ນເນາະ. ອ່ະ ເຕັມແລ້ວແຫຼະ. ບ່າວຕະໂລະເພິ່ນກົບໄມ້ຢູ່ເທິງພຸ້ນພີ່ນ້ອງເອີຍເນາະ. ໂດຍ. ເຂົາເຈົ້າກຳລັງເຮັດ ເຮັດອີ່ຫຍັງກໍເຮັດວົງປະຕູ ປະຕູບານໃຫຍ່. ໃສ່ປະຕູບານໃຫຍ່. ໂດຍ. ບານໃຫຍ່ ບານທາງຂຶ້ນເນາະ. ໂດຍ. ພີ່ນ້ອງເອີຍ ຈັກໜ້ອຍຈະຂຶ້ນໄປເບິ່ງເນາະ ພ້ອມເນາະ. ໂດຍ ຈັກໜ້ອຍກ່ອນ. ໄປຂຶ້ນໄປເບິ່ງນຳກັນພີ່ນ້ອງ ຢູ່ເທິງ. ໃຫ້ມັນແໜ້ນໜາ ແຕ່ດິນມັນຖືກນ້ຳແລ້ວມັນກະຄືຊິແໜ້ນຢູ່ດອກພີ່ນ້ອງເອີຍ. ໃຫ້ຢຽບຊ່ອຍບໍ່ພໍ່ຊ່າງ? ໂອ້ ນ້ຳໜັກເຈົ້າກັບລາວໃຜໜັກກວ່າກັນ? ບໍ່ຮູ້ຄືກັນ. ພໍ່ຊ່າງຄືຊິປະມານ 50-60 ນີ້ແຫຼະ. ຮະ? 50. 50 ບໍ່? ໂດຍ. ນ້ອງປັອບເທົ່າໃດບາດ? ບໍ່ຮອດ. ປະມານ 40 ບໍ່ປັອບ? 40 ປາຍ. 40 ກວ່າ. 46 47. ຢຽບ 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 ຢຽບໃຫ້ມັນອັນນັ້ນ. ບັດນີ້ຫີນນ້ອຍ ເຮົາກໍ ຕົວນີ້ເຮົາໃສ່ແຕ່ອັນນັ້ນກໍບໍ່ເປັນຫຍັງຕິ ໃສ່ໜ້າກໍໄດ້ ເອົາແຕ່ຊາຍໃສ່ຫຼາຍ. ແລ້ວຕົວນີ້ນັ້ນນະ ພໍເນາະ. ນີ້ເບິດແລ້ວຫີນ ໃສ່ເບິດແລ້ວຫີນ ຫີນ. ເອົາໄປກ່ອນ. ພໍ ພໍກ່ອນ ບໍ່ແລ້ວຈັ່ງເອົາໃສ່ອີກ ມັນບໍ່ພໍແລ້ວຈັ່ງເອົາໃສ່ອີກ. ເຈົ້າຂຶ້ນກໍຂຶ້ນໄດ້ ຢຽບໂລດ. ຂຶ້ນໄດ້ບໍ່ບາດນີ້ພໍ່? ໂດຍ ຢຽບຕົວນີ້ ຢຽບໄດ້. ຢຽບໝ່ອງອັນດິນໂຕທາງກາງນີ້. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ. ຂຶ້ນບໍ່? ໄປເລີຍ. ປໍ ໂອ້ ໃສ່ເກີບຂຶ້ນໄປເລີຍບໍ່? ເກີບເອົາໄວ້ດີເດີ ໄວ້ຂ້າງໃນແຫຼະ. ເຮືອນກໍເຮືອນເຈົ້າຂອງຫັ້ນແຫຼະ ດຳກໍດຳເຮືອນເຈົ້າຂອງ. ບໍ່ເປັນຫຍັງ ມີໂຕຖູແລ້ວເດ້. ແມ່ນບໍ່? ດຽວເຮົາຊິເອົາໄປລ້າງ. ໄປພີ່ນ້ອງເນາະ ຂຶ້ນເບິ່ງນຳກັນ. ໂອ້ ປາຕະເລາະ. ຄັກໆໆໆ ພີ່ນ້ອງເອີຍເນາະ. ໃຜແດ່ເຂົ້າມາແລ້ວເຊົ້ານີ້ປັອບ? ລຸງໜວດກັບ ລຸງໜວດ. ໂດຍ ລຸງໜວດກັບ ກ່ອນໝູ່ເລີຍບໍ່ ອັນລຸງໜວດເນາະ. ໂດຍ ລຸງໜວດກັບບ່າວບຸນສາລະວັນ. ໂອ້ ເອົາ ຖືວ່າກຳລັງລົງມືພີ່ນ້ອງ ບ່າວຕະເລາະເພິ່ນກໍປົກຢູ່ຫ້ອງນີ້. ໃດ ມັນ ສະບາຍດີວ່າຕະເລາະ. ໂອ້ ນີ້ຍັງ ມັນສົ່ງຍັງບໍ່ໄດ້ເບິດເດ້ນີ້ ມັນຍັງອັນນັ້ນຢູ່. ເອີ ຄົນຕີບໍ່ ພີ່ນ້ອງເອີຍເນາະ. ເພາະວ່າໝ່ອງໃດໝ່ອງໜຶ່ງລືມແລ້ວ ເວລາເຮົາກົບໄມ້ແລ້ວ ຮຽບຮ້ອຍ ກົບເນາະ. ແຂ້ວມັນເປັນແນວໃດ? ຍັງບໍ່ຖືກ ຍັງບໍ່ຖືກເນາະ. ນີ້ ບໍ່ ນີ້ເນາະ ໜ້ອຍໜຶ່ງເນາະ. ບ່າວຕະໂລເພິ່ນຕອກຕະປູລົງກ່ອນພີ່ນ້ອງ. ເຈີແລ້ວລາວວ່າ ດີແຕ່ບໍ່ຖືກໜ້ອຍໜຶ່ງ. ສົ່ງເພິ່ນລົງໄປ. ດັງແຮງເລີຍພີ່ນ້ອງເອີຍ. ມາພີ່ນ້ອງ ມາເບິ່ງຫ້ອງນີ້ບາດນີ້ເນາະ ຄືຊິແລ້ວແລ້ວຫ້ອງນີ້ເນາະ. ໂດຍ. ພີ່ນ້ອງເອີຍ ມັນພຽງແລ້ວເດ້ ພຽງຮຽບຮ້ອຍ ອັນນັ້ນແຫຼະ ຖືວ່າໄດ້ແລ້ວ ມັນລຽບແລ້ວ. ໂດຍ. ອັນເດ້ ໂອ້ ສຽງກົບດັງນີ້ເດີພີ່ນ້ອງເດີເນາະ. ໂດຍ. ຕ້ອງຂໍໂທດຂໍອະໄພຫຼາຍໆ ຖ້າມັນສຽງດັງແຮງເນາະ ທາງເບົາຕະໂລະ. ໂອ້ ຄັກໆເນາະ. ພີ່ນ້ອງເອີຍ ປັດກ່ອນ ປັດກ່ອນ. ຫ້ອງນັ້ນແລ້ວແຫຼະແມ່ນບໍ່? ແລ້ວຮຽບຮ້ອຍເນາະ. ເອົາ ພີ່ນ້ອງເອີຍເນາະ ຂີ້ນີ້ເອົາໄປອັນນັ້ນ ຂີ້ໄມ້ນີ້ ຂີ້ເລື່ອຍນີ້ ເອົາໄປໃສ່ຕົ້ນໄມ້ກໍໄດ້ເນາະ. ໂດຍ. ຖ້າເຮົາມີປູກຕົ້ນໄມ້ຕົ້ນຕອກຫັ້ນນະ ພີ່ນ້ອງເອີຍ. ບ່າວຕະໂລະມີບໍ່ແນວປູກຢູ່ແຖວບ້ານເຈົ້າ? ມີບໍ່ຕະໂລະ? ໃສ່ຕົ້ນໄມ້ນີ້ຄັກຄືຫຍັງນີ້ເດ້ນີ້. ຕົ້ນໄມ້ຫຍັງ? ໝາກພ້າວຄັກບໍ່? ຕົ້ນໝາກພ້າວ ຕົ້ນໝາກມ່ວງໄດ້ເບິດແຫຼະ. ໝາກມ່ວງມີ. ໃສ່ຕົ້ນໝາກມ່ວງນີ້ສຸດຍອດເລີຍນີ້. ໝາກພ້າວກໍມີ. ແມ່ຊື້ໃຫ້ເລີຍ. ກັບຕົ້ນລຳໄຍ. ເຈົ້າກໍຂໍເດ້ ນ້ຳປອກນີ້ ເມືອໃສ່ນີ້ຈັກກະສອບໜຶ່ງນີ້ກໍໄດ້ມາເທ. ໄດ້ແລ້ວສອບໜຶ່ງ ຂ້ອຍໃສ່ສອບເບິດແລ້ວ. ຂ້ອຍກໍໄດ້ຄືກັນ. ຮະ? ເຮືອນເຈົ້າເດ້ເນາະ. ໂດຍ. ແມ່ນ ເຮືອນລາວກໍເຮັດຄືກັນເນາະ. ໂອ້ຍ ລືມໄປພີ່ນ້ອງເອີຍເນາະ. ທາງບ່າວຕະໂລະເພິ່ນເນາະ ກໍເຮັດເຮືອນຄືກັນ. ເອົາເນາະ ພີ່ນ້ອງເອີຍເນາະ ຍັງເຫຼືອແຕ່ຟາກນີ້ບາດນີ້ເນາະ ຍັງເຫຼືອອັນບໍ່ຫຼາຍພີ່ນ້ອງ ຈັກໜ້ອຍກໍແລ້ວແຫຼະເນາະ. ຢູ່ຂ້າງນອກໂຕນີ້ແລ້ວແລ້ວບໍ່ ບ່າວຕະໂລະ? ແລ້ວແລ້ວ. ຮຽບຮ້ອຍເບິດແລ້ວເນາະ. ໂດຍ. ໂອ້ ຈະວ່າມື້ນີ້ຈະວ່າ ຊິເກັບງານບໍ່ຈັກ ພີ່ນ້ອງເອີຍເນາະ. ເວົ້າໄປເບົາຊຽງ ອອກມາພີ້ກ່ອນ ພີ່ນ້ອງເອີຍເນາະ ສຽງມັນຈະດັງແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄຟຫວາ ໂອ້ ແມ່ນ ຢຽບປາບໂລດກີ້ນີ້ ວ່າລະວັງຢຽບເດີວ່າ ມັນອັນນັ້ນເມີ ວ່າມັນຕອດຂ້ອຍແລ້ວກີ້ນີ້ ປາບໂລດ ຮະ ບໍ່ ຢຽບຊາຍນັ້ນກີ້ນີ້ນະ ປາບໂລດ. ໃສ່ອັນນີ້ເນາະ ໃສ່ຈັກອັນນີ້ພໍ່? ສາມອັນເດີ ສາມບໍ່? ໃສ່ສາມອັນເນາະ ມັນຈັ່ງບໍ່ຢ່ອນ. ຮະ? ກະແນວມັນແຫຼະ ຈັກແລ້ວ ເຮົາບໍ່ຮູ້ກັນແລ້ວ ໝູ່ຊື້ມາຕ້ອງເບິ່ງກ່ອນເດ້ຫະ ເພາະວ່າມັນຊິມີແບບໄປທາງດຽວເບິດໄດ໋ເນາະ ບາງອັນເນາະ. ຕ້ອງເບິ່ງແຫຼະ ເພາະວ່າມັນຊິມີແບບທາງດຽວເບິດເດ້. ໂຕນີ້ໄດ້ຢູ່ຟາກດຽວກັບຟາກນີ້ ໄດ້ບໍ່? ຖືກກັນບໍ່? ຮະ? ບາດຕະໂລະ ຕະໂລະ ບາດຕະໂລະ ປັບ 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 ບາດຕະໂລະ ຈຸດກາງ ພຸ້ນ ຢູ່ຫຼັງລົດພຸ້ນ ບາດຕະໂລະ ຫຼັງລົດ ລົດບ່າວເຊຍ ໄດ້ບໍ່? ໄດ້ ມັນ ໂຕນີ້ໃນຟາກນີ້ເນາະ ໂຕນັ້ນໂຕນ້ອຍ ໂຕນ້ອຍ ໂຕນ້ອຍ ເປັນໂຕນ້ອຍບໍ່ນີ້ ໂຕນ້ອຍ ບໍ່ ເບິ່ງໂຕນັ້ນກ່ອນ ບໍ່ມີ ເບິດນີ້ແຫຼະ ເບິດເລີຍ ເອົາ ຮະ ໂຕນ້ອຍເບິດ ມີແຕ່ໂຕນ້ອຍບໍ່? ໂຕນ້ອຍເບິດ ໃຊ່ວ່າ ໂຕນ້ອຍຫ້ອງນອນບໍ່? ໂດຍ ໂຕໃຫຍ່ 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 ຄືວ່າມີຄົບແລ້ວມື້ນັ້ນນະ ຖືກແລ້ວຄັ້ງນີ້ ຄົບ ຄົບ ເພາະວ່າໂຕໃຫຍ່ນີ້ມີສາມກັບເດ້ ຂ້າງນັ້ນ ຮະ ສາມກັບ ມີແຕ່ຂ້າງນັ້ນເບິດແລ້ວ ໂຕນີ້ບໍ່ຖືກ ເອົາ ແມ່ນ ຂ້າງດຽວເລີຍນີ້ ໂຕນ້ອຍ ປະຕູ ອໍ ບານພັບມັນຢູ່ຂ້າງດຽວເບິດບໍ່? ມັນຖືກຂວາ ຖືກຢູ່ຟາກນີ້ເບິດ ໂດຍ ຖືກບ່ວງຂວາ ເວລາເຮົາເອົາແປະແບບນີ້ເນາະພໍ່ເນາະ ໂດຍ ໃສ່ແບບນີ້ ເຂົາເຈົ້າຊື້ຜິດ ໃສ່ນີ້ກໍໄດ້ ໂຕນ້ອຍກໍໃສ່ໄດ້ ແຕ່ວ່າມັນຫາກໃສ່ແບບສະຫຼັບກັນ ສະຫຼັບບໍ່ໄດ້ ສະຫຼັບກໍບໍ່ໄດ້ ມັນອັນນັ້ນ ມັນຕ່າງ ຕ້ອງປ່ຽນ ບໍ່ ໃຫ້ເຂົາເຈົ້າປ່ຽນກໍໄດ້ ປ່ຽນໄດ້ ໂຕນີ້ມັນຖອດເນາະ ອັນນີ້ເນາະ ໂຕນີ້ຂອງຂັງ ຂອງຂັງ ຂ້າງນັ້ນ ບັດນີ້ເບິ່ງອີກໂຕນັ້ນ ກໍຄົນລະຂ້າງຄືເກົ່າ ຄືເກົ່າເດ້ນະ ໂຕຫ້ອງນ້ອຍຫັ້ນ ໃສ່ນະ ຫ້ອງນ້ອຍກໍ ຫ້ອງນອນກໍໃສ່ ບໍ່ເພາະສະໜາຄັບ ບໍ່ເພາະສະ ນີ້ກໍໄດ້ແຕ່ບານດຽວ ວ່າແຕ່ບານຄັບ ຄືໄດ້ສອງບໍ່ ຄືໄດ້ສອງບໍ່? ສາມເບິດ ໄດ້ສາມເບິດບໍ່? ສາມເບິດຕິ ເຮົາກໍບໍ່ຮູ້ ໝູ່ຊື້ມາເດ້ ມື້ຫັ້ນເພິ່ນຊື້ສາມກັບເດ້ ຫັ້ນເດ້ ແຕ່ວ່າເພິ່ນຊື້ສີດຽວກັນເບິດ ດຽວເລີຍໂຕນັ້ນນະ ຖືກເປະໂລດໂຕນີ້ ຂຽວບໍ່ຖືກ ຖືກຂ້າງອັນນີ້ ຖືກຂ້າງດຽວເບິດຊັ້ນນະ ຂຽວມັນຖືກຂ້າງອັນເບິດໄດ້ ຂຽວໄດ້ ຮະ ຕົວຂຽວມັນຖືກຂ້າງອັນ ມັນຖືກສີຫຍັງຊັ້ນນະ ຕົວນີ້ມັນຖືກສີຟ້າ ມັນຖືກສີຟ້າ ສີຟ້າເບິດ ຕົວນ້ອຍນີ້ ອັນນີ້ມັນນ້ອຍ ອັນນີ້ເນາະ ມັນຢູ່ຫ້ອງນອນ ບານປະຕູຫ້ອງນອນ ອັນນີ້ມັນເປັນຂ້າງຂວາເບິດເລີຍບໍ່ ຫຼືວ່າຈັ່ງໃດ? ຂ້າງຂວາ ບໍ່ ນອນໃຫຍ່ຫຼືນ້ອຍກໍໃສ່ໄດ້ຕົວນີ້ ບານຕົວນີ້ ຕົວນີ້ນີ້ ນ້ອຍໃຫຍ່ກໍໃສ່ໄດ້ ແຕ່ໃສ່ແຕ່ຂ້າງດຽວ ໃສ່ແຕ່ຂ້າງດຽວ ມັນບໍ່ຢາກງາມ ຕົວນັ້ນຄືກັນ ເອົາ ປາດຕະ ເຍີຂຶ້ນເທິງໄດ້ບໍ່? ເຖິງ ດຽວໆ ຄັບ ເຮົາຊິຊຸກກັນເດີ ດຽວໆ ເອົານີ້ອອກ ດຽວເອົານີ້ໄປກ່ອນອ້າຍ ເອົາປັບ ປັບ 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 ມາ ຖື ມາ ໂດຍ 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 ເອົາເດີ ມາ ເດີ ມາ ພໍ່ ພໍ່ ຕາມມາຫັ້ນເດີ ເດີ ໄດ້ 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 ອຶບ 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 ປ້າ ຄືໃຫຍ່ແທ້ ໂລເອົາຂຶ້ນມາເລີຍ ກີ້ນີ້ຢຽບສາຍໄຟ ສາຍໄຟຕອດແລ້ວກີ້ນີ້ ປາບໂລດ ລົງນີ້ແຫຼະ ລົງນີ້ບໍ່? ໂດຍ ນີ້ ເອົາ ມີສາຍໄຟເດີ ລະວັງສາຍໄຟ ສາຍໄຟໂຕນີ້ມັນອັນນັ້ນ ມັນອ່ອນ 180 ບໍ່ໄດ້ແພງເດີ ຍວບໂລດ ໄຟບາງເນາະ ມັນບໍ່ມີເປືອກ ມັນບໍ່ມີເປືອກ ໝ່ອງຕໍ່ພໍດີເລີຍ ມາ ບາດນີ້ ຊິປ່ຽນບໍ່ ຄືຊິເອົາເລີຍນີ້ ປ່ຽນ ຊິເອົາເລີຍ ໃສ່ແນວໃດ ເອົາເລີຍ ໃສ່ບໍ່ໄດ້ ເປັນຫຍັງໃສ່ບໍ່ໄດ້ ກະໂຕນ້ອຍເດ້ ຂ້າງໜຶ່ງນ້ອຍ ຂ້າງໜຶ່ງໃຫຍ່ ກະບໍ່ໄດ້ ມີແຕ່ ມັນກະບໍ່ຄັກຄືເກົ່າແລ້ວຕິ ໃສ່ຫ້ອງນອນແລ້ວໂຕນ້ອຍຫັ້ນ ເອົາ ໃສ່ຂ້າງໜຶ່ງກ່ອນ ບໍ່ ຫ້ອງນອນແຮ່ງບານໃຫຍ່ກວ່າບານອັນນີ້ ເປັນບໍ່ ບານ 70 ບານ 80 ໂຕນັ້ນໜັກ ໂຕນັ້ນແຮ່ງໜັກແລ້ວຕິ ແມ່ນແລ້ວ ໂຕນັ້ນໜັກກວ່າໂຕນີ້ແຫຼະ ແຕ່ວ່າໂຕໃຫຍ່ໃສ່ໂຕນີ້ ແມ່ນ ໂຕນີ້ 70 ເນາະ ແມ່ນ ໂຕນັ້ນ 80 ໂຕນີ້ 80 ມັນໃຫຍ່ເດ້ບານໂຕນີ້ ໜັກ ຫຼືວ່າຊິໃສ່ປ່ຽນບໍ່ພໍ່ຊ່າງ ຈະເປີດເຂົ້າອັນນີ້ລະວ່າ ອັນປັອບ ເອົາເຂົ້າແຈນີ້ລະວ່າ ເວລາຈະເປີດ ເອົາເຂົ້າແຈນີ້ລະວ່າ ປ່ຽນມາເລີຍ ເອີ ຊິເປີດໄປທາງນັ້ນ ປ່ຽນມາເລີຍ ພວມຈອນຈະຖືວ່າ ນີ້ເອົາ ຕ້ອງເປີດມຸມນີ້ເດີປັອບ ໂດຍ ເອົາອ້ອມ ເອົາເຂົ້າແຈນີ້ແມ່ນ ໃສ່ຂ້າງນີ້ບໍ່? ແມ່ນ ໃຫ້ມັນ ເວລາເຮົາອັນເປີດອອກໄປພຸ້ນເລີຍ ແມ່ນ ກວ້າງເນາະ ມຸມນີ້ມັນຈະ ນັ້ນແຫຼະ ຄືວ່າມັນຈະເກະກະແຫຼະ ໃສ່ຂ້າງນີ້ ໂຕສີຟ້ານີ້ ສີຂຽວ ສີຟ້າບໍ່? ຊິເອົາໂຕນີ້ມາໃສ່ໂຕນີ້ ໂຕນີ້ຖືກນີ້ ສີຂຽວນີ້ ຂ້າງນີ້ ເປີດມາ ຂ້າງນີ້ກໍເປີດມາຝັ່ງນີ້ເນາະ ກວ້າງອັນ ມັນກີບບໍ່ວິດ ຕິດມຸມນີ້ຕິ ຕິດຢູ່ມຸມນີ້ພໍດີເລີຍເນາະ ຕ້ອງໄດ້ເປີດມາມຸມນີ້ແຫຼະພີ່ນ້ອງເອີຍ ເປີດມາມຸມນີ້ ເພາະວ່າຖ້າເຮົາເປີດມຸມນີ້ແລ້ວມັນຊິຕິດມຸມນີ້ພໍດີເລີຍ ນ້ອຍໂຕນັ້ນເນາະ ໂຕນີ້ກໍໄວ້ໃນລົດນີ້ ໄດ້ບໍ່? ໄດ້ເລີຍໂຕນີ້ ທາງນີ້ ບໍ່ ເພິ່ນບໍ່ເປີດໂຕນີ້ ຊິຕິດນີ້ບໍ່? ພໍ່ ຕິດຢູ່ບໍ່? ທາງນີ້ກໍບໍ່ໄດ້ ທາງນີ້ກໍສີຟ້ານີ້ ໂຕນີ້ ເຮົາງົງແລ້ວ ອັນບານໂຕນີ້ນະ ໂຕນີ້ນີ້ ໃສ່ໄຟເດີ ເຮົາຊື້ບານແບບໜຶ່ງນະພໍດີ ເພາະວ່າບານພັບແບບວ່າໂຕທີ່ວ່າມີສາມອັນນີ້ເດ້ເນາະ ມັນມີສາມອັນພໍດີນະ ມັນແບບ ມັນໃສ່ໄດ້ເບິດໂຕນັ້ນນະ ຄະແນນ ໂດຍ ສະບາຍດີເດີ ອັນບານທີ່ວ່າມັນມີສາມອັນຫັ້ນນະ ມັນຢູ່ນຳກັນນະ ໃສ່ໂຕໃດກໍໄດ້ເບິດອັນນັ້ນນະ ໂຕນີ້ໃຊ້ໄດ້ ແຕ່ວ່າບານອັນນີ້ມັນ ບານພັບແບບນີ້ນະ ມັນຢາກແບບມີຊ້າຍ ມັນມີຂ້າງຊ້າຍຂ້າງຂວາ ຊ້າຍຂວານະ ເປັນທາງນີ້ ທ່ານີ້ມັນບໍ່ມີ ຕິດບໍ່? ຕິດ ເອີຍ ມັນ 80 ກວ່າປີ ກວ້າງ ກວ້າງເອົາຕະຫຼອດ ສະບາຍດີ ບໍ່ຜິດພາດຫຍັງ ວ່າເປີດເຂົ້າໄປແລ້ວມັນຢາກຕິດມຸມນັ້ນພໍດີບໍ່? ຕິດເລີຍ ຕິດພຸ້ນ ໝ່ອງເຈົ້າພໍດີບໍ່? ເຂົ້າແຈ ເນາະ ເປີດເຂົ້າແຈ ບໍ່ນັ້ນກໍໄດ້ເນາະ ເຂົ້າແຈຫົວມືພຸ້ນລະ ເອົາເຂົ້າທາງນັ້ນແຫຼະອ້າຍ ເອົາເຂົ້າ ຢ່າດອກ ນີ້ກໍໄດ້ ນີ້ແຫຼະ ມັນບໍ່ກຸ້ງນີ້ ມັນເນາະ ໄດ້ສ່ຳໃດກໍເອົາສ່ຳນັ້ນ ໄດ້ແລ້ວ ໃຫ້ມັນວັດໃຫ້ມັນພຽງມັນງາມຢູ່ດອກ ແມ່ນໆ ມີແຕ່ເອົາເຂົ້າແຈໄວ້ໂລດ ແຕ່ຖ້າເປີດກໍບໍ່ຫຼາຍນະ ເປີດນະ ເວລາເຂົາເປີດກໍບໍ່ຫຼາຍນະ ບໍ່ ພໍດີລົມຄົນກໍໄດ້ເລີຍ ໃຫ້ປະຕູມັນຢູ່ໃນແຈເລີຍ ມຸມນັ້ນກໍມຸມແຈໂລດ ເອົາໂຕໃຫຍ່ກໍໄດ້ ກະຊັ້ນເອົາໂຕນ້ອຍໃສ່ໂຕຫັ້ນກໍໄດ້ ເອົາໂຕໃຫຍ່ໃສ່ນີ້ກໍໄດ້ ບໍ່ຖືກ ຝົນຕົກ ຟ້າໂລ່ງ ໂດຍ ມີແຕ່ໄປຊື້ໃໝ່ ຮະ ໂຕລະຖືກ ໂຕນີ້ນີ້ມັນໃສ່ຂ້າງນີ້ ຕ້ອງໄປປ່ຽນ ເວົ້າ ຈະໄປປ່ຽນອັນນີ້ໃໝ່ນີ້ ຖ້າບໍ່ປ່ຽນເອົາໂຕນ້ອຍໃສ່ກໍໄດ້ ມັນຊ້າຍຂວາເດ້ນີ້ ແມ່ນ ມັນ ຊ້າຍຂວາເດ້ ດຽວວ່າໂຕໂລະແປັບໜຶ່ງ ໄປວຽກກ່ອນແປັບໜຶ່ງ ຈັກໜ້ອຍກ່ອນ ມັນສຽງດັງນະ ມັນເວົ້າແບບອັນນີ້ພີ່ນ້ອງ ເອົາໃສ່ໂຕນີ້ກັບ ໄປພີ່ນ້ອງເອີຍເນາະ ຕອນນີ້ກະ ບ່າວຊຽງເນາະ ເພິ່ນກຳລັງລົມກັບຊ່າງຢູ່ພີ່ນ້ອງເອີຍເນາະ. ເພິ່ນເອົາບານປະຕູຫ້ອງນອນມາໃຫ້ນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ດຽວຈັ່ງພໍ້ກັນໃໝ່ເດີ. ຂອບຄຸນ FC ຫຼາຍໆທີ່ມາຮັບຊົມຄລິບເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ. ໄວ້ພົບໄວ້ເຈີກັນໃໝ່ເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.